ຝົນຕົກນ້ຳຖ້ວມເບິດໄຮ່ນາຕາກ້າ ຊາວບ້ານຊາວຊ່ອງນີ້ພີ່ນ້ອງ ເປັນທະເລໝົດແລ້ວ. ຢູ່ບ້ານໜອງກະແດງເນາະ ເມືອງວິລະບູລີ ແຂວງສະຫວັນນະເຂດ ນ້ຳຖ້ວມໄຮ່ນາຕາກ້າປະຊາຊົນນີ້ ແມ່ນ້ຳເຊກອກຍື່ງຂຶ້ນມາເນາະພີ່ນ້ອງເນາະ ຖ້ວມມາເລີຍໄຮ່ນາຕາກ້າປະຊາຊົນນີ້ ປີນີ້ຊິໄດ້ກິນເຂົ້າບໍ່ເນາະ? ຖ້ວມຄັກຖ້ວມແນ່ແຫຼະ. ປີນີ້ກະຝົນມາໄວເນາະ ນ້ຳຂຶ້ນໄວ ຖ້ວມເປັນທະເລເລີຍ. ດີແຕ່ນາບໍ່ທັນໄດ້ດຳເນາະ ໄຖປະໄວ້ ຖ້າມັນດຳນີ້ ໂອ້ ຮຽບຮ້ອຍ. ເສັ້ນທາງໄປບໍ່ຄຳເຊໂປນເນາະ ບໍ່ທອງຄຳເຊໂປນນີ້ກະເບິດເນາະ. ນ້ຳຂຶ້ນຖ້ວມມາແລ້ວ ນ້ຳຝົນເນາະ ຖ້າຝົນເຊົາ ບໍ່ມີຝົນມັນຈະລົງ ລົງໄວຢູ່ເນາະ. ອັນນີ້ບ້ານໜອງກະແດງເນາະ ເຂດຫ້ວຍແຍງເນາະພີ່ນ້ອງເດີ ຊິເຂົ້າໄປເມືອງວິລະ ເຂົ້າໄປບໍ່ໄດ້ເນາະ ນ້ຳຖ້ວມລັດທາງແລ້ວ. ອາໄສເຮືອເນາະພີ່ນ້ອງເນາະ ອາໄສເຮືອຂ້າມຟາກໄປ ຄ່າເຮືອກະໜັກພໍສົມຄວນເດີພີ່ນ້ອງເດີ ຄົນລະ 20,000 ກີບເນາະ ຂ້າມຟາກ. ເປັນບຶງເປັນທະເລໝົດແລ້ວບັດນີ້. ບ້ານເຮືອນປະຊາຊົນບໍ່ໄດ້ຖ້ວມເນາະ ເພາະວ່າຢູ່ເຂດສູງ ແຕ່ວ່າໄຮ່ນາຕາກ້ານີ້ຮຽບຮ້ອຍ. ບ່ອນນີ້ເຂດບ້ານວັງຍາງນີ້ພີ່ນ້ອງ ເຂດບ້ານວັງຍາງ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ຖ້ວມໄຮ່ນາຕາກ້າ ຖ້ວມມາເລີຍ. ເຂດນາໝົດເນາະ. ເປັນບຶງທະເລໝົດນີ້. ໃສ່ມອງ ໃສ່ເບັດໃສ່ມອງໄດ້ເນາະ ປາຖືກຢູ່ ປາຂຶ້ນມາໃໝ່. ມາຮອດນີ້ຄລິບກໍຈົບລົງເນາະ ຂອບໃຈຫຼາຍໆ ບາຍບາຍ ລະມັດລະວັງເນາະ.